ແຈ້ງເພີ່ມແດ່ ບໍ່ພໍລະມັງ ເປັນ ໄມ້ 5 ຄູນ 10 5 ຄູນ 10 ບໍ່? ແມ່ນ. ແຈ້ງບ່າວຈັນແລ້ວບໍ່? ແຈ້ງບ່າວຈັນແດ່ ບ່າວຕູນແດ່ ແຈ້ງໝົດເລີຍ. ແຈ້ງໄວ້ຮຽບຮ້ອຍແລ້ວ. ແມ່ນ. ບໍ່ພໍຈັກໂຕອ້າຍ? ປະມານຍັງ 40 ໂຕ. ຍັງ 40 ໂຕບໍ່? ແມ່ນ. ກໍມີ ອັນນີ້ມີແຕ່ຂໍ້ສອງ. ຍໍມື້ນີ້ຕອກໃສ່ນີ້. ເຮົາໃສ່ເສັ້ນເຫຼັກປູແປນບໍ່ມີ ມີເຫຼືອເທົ່ານີ້ແຫຼະ. ອໍ ຍັງເຫຼືອສ່ຳນີ້ບໍ່? ຍັງເຫຼືອອີກ 40 ເສັ້ນບໍ່? ນີ້ເຮົາຈົ່ງໄວ້ ເຮົາເລືອກໄວ້ເປັນເຮັດຂີ້ງົວເດ້. ອໍ ເຈົ້າຊິເຮັດຂີ້ງົວໂຕນີ້. ແມ່ນ. ຍັງເຫຼືອເທົ່ານີ້ຊື່. ຍັງເຫຼືອສ່ຳນີ້ເນາະ. ບໍ່. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອເນາະ ພີ່ນ້ອງເນາະ. ເອົາ ມື້ນີ້ພີ່ນ້ອງ ຫຼັງຈາກທີ່ເມື່ອວານນີ້ເນາະ ມາອັບເດດເນາະ ເຮືອນຊານລານແປ້ນນ້ອງນ້ຳ ພີ່ນ້ອງເອີຍເນາະ ໄດ້ໂທບອກທາງຊ່າງແຫຼ້ເພິ່ນ ພີ່ນ້ອງ ເມື່ອວານ ມື້ກ່ອນແຫຼະ ພີ່ນ້ອງເນາະ. ລາວກະມາລົງມື ພີ່ນ້ອງເນາະ ຂຸດເສົາແຫຼະ ພີ່ນ້ອງເອີຍເນາະ ມາຝັງເສົາເຮືອນນ້ອງນ້ຳເພິ່ນ ຈັບລະດັບ ພີ່ນ້ອງເອີຍເນາະ ເນາະ ລາວກໍມາແລ້ວນະ ພີ່ນ້ອງເອີຍເນາະ ກໍຄືພາກັນຂຸດ ແລ້ວກໍພາກັນຕັ້ງເສົາແລ້ວໄດ໋ ພີ່ນ້ອງເອີຍເນາະ ຕັ້ງຕີນມັນແຫຼະ ພີ່ນ້ອງ ມື້ອື່ນເນາະ ຊິມີການຍົກເສົາເຮືອນໃໝ່ນ້ອງນ້ຳເພິ່ນ ພີ່ນ້ອງເອີຍເນາະ. ວັນທີ່ນ້ອງນ້ຳເພິ່ນລໍຄອຍເນາະ ພີ່ນ້ອງ ກໍມາຮອດແລ້ວ ພີ່ນ້ອງເອີຍເນາະ ເນາະ ພີ່ນ້ອງເນາະ ເພື່ອຊິຍົກຂຶ້ນໄດ້ກໍຕ້ອງລໍເສົາຕີນມັນນັ້ນແຫຼະ ພີ່ນ້ອງເນາະ ເພາະວ່າສັ່ງມາຕອນນັ້ນມັນຕ່ຳໄປເນາະ ພີ່ນ້ອງ. ແລ້ວເພິ່ນກໍເອົາຄືນໄປແລ້ວເນາະ ເອົາໂຕໃໝ່ມາໃຫ້ແລ້ວ ອັນນັ້ນເສົາມັນສັ້ນ ພີ່ນ້ອງ ກໍເລີຍຢາກໃຫ້ມັນສູງແດ່ເນາະ ມັນຈັ່ງງາມເຮືອນເນາະ ຄັນວ່າມັນຕ່ຳເກີນໄປມັນກໍຂີ້ຮ້າຍ ພີ່ນ້ອງເອີຍເນາະ. ເນາະ ປະມານນີ້ ພີ່ນ້ອງເອີຍເນາະ. ເອົາ ໂອເຄ ພີ່ນ້ອງ ດຽວມາຫາທາງຊ່າງເພິ່ນກ່ອນ ພີ່ນ້ອງເອີຍເນາະ ເພິ່ນກຳລັງກົບໄມ້ແຕນໆໆຢູ່ ພີ່ນ້ອງເອີຍເນາະ ທາງອ້າຍແຫຼ້ ພີ່ນ້ອງເອີຍເນາະ. ດຽວເສີມພະລັງໃຫ້ລາວກ່ອນ ພີ່ນ້ອງເອີຍເນາະ ຈັກຮ້ອຍເນາະ ບໍ່ຮູ້ວ່າມື້ນີ້ໄດ້ກິນຈັກຮ້ອຍແລ້ວ ພີ່ນ້ອງເອີຍເນາະ. ນີ້ເນາະ ກົບໄມ້ແຕນໆຢູ່ເນາະ. ເອົາ ສະບາຍດີອ້າຍ ສະບາຍດີເດີ. ອ້າວ ເສີມພະລັງເດີ. ໂອ້ຍເນາະ ອ້າວ ທາງອັນຊ່າງແຫຼ້ ໂດຍ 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 ເນາະ ພີ່ນ້ອງເນາະ. ເອົາ ທາງອ້າຍ ອ້າຍກິນຫຍັງ? ເອັມຮ້ອຍຄືກັນບໍ່ ຫຼືກະທິງແດງ? ກະທິງແດງກໍໄດ້ເນາະ. ໂອເຄ ເອົາ ພີ່ນ້ອງເອີຍເນາະ ໃຫ້ຍົກໄມ້ກ່ອນ. ໂອ້ ຖ້າຫຼາຍມື້ເຕີບແລ້ວນີ້ເນາະ ເພື່ອອັນຕີນຊິມາ ພີ່ນ້ອງ ຕີນເສົາເນາະ. ເອົາ ອ້າຍ ໂດຍ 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 ເອົາ ຂອບໃຈຄືກັນເນາະ. ພີ່ນ້ອງເອີຍເນາະ ໂອ້ ຂຸດແລ້ວລຽບຮ້ອຍນີ້ເນາະ ມາແຕ່ເຊົ້າອີ່ຫຼີນີ້ຊຸມເຈົ້າເນາະ. ບໍ່ ພີ່ນ້ອງເອີຍ ມື້ອື່ນນີ້ບໍ່ຮູ້ວ່າຊິຍົກແຕ່ເຊົ້າບໍ່ ຫຼືວ່າຈັ່ງໃດ? ຄືວ່າທີມງານ ທີມງານເຮົາເຮັດທ່າກັບທ່າ ຕ້ອງ ມື້ແລງນີ້ເຮົາຊິນອນຢູ່ນີ້ ມື້ແລງເຮົາຊິບໍ່ໄດ້ໄປນອນຢູ່ວຽງໄຊ ເຮົາຊິນອນຢູ່ໃກ້ໆແຖວນີ້ແຫຼະ ມື້ແລງນີ້. ມື້ອື່ນກໍຊິແລ່ນມາແຕ່ເຊົ້າ ພີ່ນ້ອງເອີຍເນາະ ເພາະວ່າມື້ອື່ນເຮົາຊິເດີນທາງກັບແຫຼະ ຊິລົງເມືອອີກແລ້ວໄດ໋. ເດີນທາງລົງເມືອບ້ານອີກແລ້ວ ພີ່ນ້ອງເອີຍເນາະ ມາປະມານ 7-8 ມື້ແລ້ວເດ້. ກໍເມືອບ້ານກ່ອນ ດຽວຈັ່ງມາໃໝ່ເນາະ. ມາກໍພໍດີແຫຼະ ທາງອ້າຍແຫຼ້ລາວຍົກອັນນີ້ຂຶ້ນແລ້ວລຽບຮ້ອຍ ແລ້ວກໍໜ້າຊິເຮັດໄວຢູ່ດອກ ພີ່ນ້ອງເນາະ. ກັບໄມ້ແຈ້ງເພີ່ມແດ່ ບໍ່ພໍລະມັງ ເປັນ ໄມ້ 5 ຄູນ 10 5 ຄູນ 10 ບໍ່? ແມ່ນ. ແຈ້ງບ່າວຈັນແລ້ວບໍ່? ແຈ້ງບ່າວຈັນແດ່ ບ່າວຕູນແດ່ ແຈ້ງໝົດເລີຍ. ແຈ້ງໄວ້ລຽບຮ້ອຍແລ້ວ. ແມ່ນ. ບໍ່ພໍຈັກໂຕອ້າຍ? ປະມານຍັງ 40 ໂຕ. ຍັງ 40 ໂຕບໍ່? ກໍມີ ອັນນີ້ມີແຕ່ຂໍ້ສອງ. ຍໍມື້ນີ້ຕອກໃສ່ນີ້. ເຮົາໃສ່ເສັ້ນເຫຼັກປູແປນບໍ່ມີ ມີເຫຼືອເທົ່ານີ້ແຫຼະ. ອໍ ຍັງເຫຼືອສ່ຳນີ້ບໍ່? ຍັງເຫຼືອອີກ 40 ເສັ້ນບໍ່? ນີ້ເຮົາຈົ່ງໄວ້ ເຮົາເລືອກໄວ້ເປັນເຮັດຂີ້ງົວເດ້. ອໍ ເຈົ້າຊິເຮັດຂີ້ງົວໂຕນີ້. ແມ່ນ. ຍັງເຫຼືອເທົ່ານີ້ຊື່. ຍັງເຫຼືອສ່ຳນີ້ເນາະ. ບໍ່ ບໍ່ໄດ້ພໍເລີຍ ໃຫ້ປູແປ້ນ ຍັງບໍ່ໄດ້ ກໍຄືເກົ່າແຫຼະ. ໂດຍ ໂດຍ ແມ່ນແຫຼະ ມັນບໍ່ພໍກໍບໍ່ໄດ້ປູແປ້ນ ຄືອ້າຍເວົ້າຫັ້ນແຫຼະ. ເຮັດບັງແດ່ ຫຍັງແດ່. ຕັດໄມ້ຕົວນີ້ກໍຈະເຮັດບັງມັນ. ໂດຍ ໂດຍ ຍັງອີກ 40 ບໍ່? ແມ່ນ ນັ້ນແຫຼະ. 5 ຄູນ 10 ເນາະ. 5 ຄູນ 10. ໂອ້ ໄມ້ເສັ້ນ 48. ໂດຍ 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 48 ໜ້າຊິຄົບເນາະອ້າຍເນາະ. 5 ຄູນ 10 ກໍໄດ້ໝົດຕົວນີ້ແຫຼະ. ອີກຜູ້ໜຶ່ງໄປໃສນີ້? ເພິ່ນພັກບໍ່? ຄາວຽກມື້ນີ້. ອໍ ເພິ່ນຄາວຽກເນາະພີ່ນ້ອງເນາະ. ອັນແຈ້ງບ່າວຕູນ ບ່າວຈັນຮຽບຮ້ອຍແລ້ວເນາະ. ໂອເຄ ໂອເຄ ໂດຍ ໂດຍ. ທາງອ້າຍລາວກໍແຈ້ງອັນທາງທີມງານແລ້ວແຫຼະພີ່ນ້ອງເນາະ ວ່າມັນໄມ້ບໍ່ພໍພີ່ນ້ອງເອີຍເນາະ. ມັນຍັງຂາດຫຼາຍໂຕຢູ່ລາວວ່າພີ່ນ້ອງເອີຍເນາະ. ມື້ອື່ນນີ້ກໍພາກັນຍົກຂຶ້ນແຫຼະພີ່ນ້ອງເອີຍ ເພາະວ່າມັນຫຼາຍມື້ແລ້ວ ມັນຫ້າງຫຼາຍມື້ແລ້ວ ມັນລົດຫ່ຽວກອບເຂົາແລ້ວ ໄມ້ເປັນບັດນີ້ເນາະອ້າຍ. ໄມ້ເຮັດມັນຍາກແລ້ວ. ມັນເຮັດມາມື້ແລກຫາຊື່ເບິດໄດ໋ ບັດນີ້ມັນກະກົງເບິດເລີຍພີ່ນ້ອງເອີຍເນາະ. ດັດກະດັດຍາກພີ່ນ້ອງເອີຍເນາະ ເພາະວ່າໄມ້ມັນ ຖ້າມັນແຫ້ງໄປແລ້ວ ມັນກະດັດຍາກ ບໍ່ຄືຕອນມັນອ່ອນໄດ໋ພີ່ນ້ອງເອີຍເນາະ. ກະເນາະ ອັນນັ້ນເອົາຫັ້ນແຫຼະເນາະອ້າຍເນາະ ແບບວ່າເບັດບັດເອົາຫັ້ນແຫຼະເນາະ. ເຮັດແນວໃດຊະເນາະ? ແຈ້ງທາງທີມງານ ກັນລາວນີ້ ກໍຕັດເຫຼັກນັ້ນແຫຼະ. ເຫຼັກມັນຕ້ອງໄດ້ຕັດໂນດມັນ ໄດ້ຕັດໂລດແຫຼະ ຄັນວ່າມັນອັນນັ້ນກໍເຈົ້າກໍຕັດເຈົ້າ. ມັນໄມ້ມັນຊື້ເຊົ່ານີ້ ຊື້ນີ້ບໍ່ເປັນຫຍັງ. ໄດ້ຄືເຮືອນປູນານະ. ໃຊ້ໄດ້ ເພາະວ່າເສົາບາງຕົ້ນມັນກະຄົດ ມັນກະງໍ ມັນກະເວລາເຈາະມັນກະເຂົ້າ ມັນກະເວລາເຮົາດັດມັນກະຍາກເນາະ. ແມ່ນ. ເຮັດອັນນັ້ນແຫຼະ ເຮົາກະເນາະ ເຮັດຕາມເສົາຕາມຫຍັງຫັ້ນແຫຼະ ເຈົ້າກະໄດ້. ມັນກະບໍ່ພຽງ ມັນກະຄົດ ນີ້ກະຄົດ ຄົດມາຄື ຄືເຮືອນນ້ອງປູນາມັນພັດເປັນເສົາແຕ່ກີ້ແຕ່ກ່ອນ ມັນເສົາຫຼາຍປີແລ້ວ 4-5 ປີ ມັນເປັນເສົາຕາຍຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ອັນນີ້ໄມ້ເປັນ ຕາກແດດໄວ້ດົນນີ້ແຮງກົງເຂົ້າ ກົງເຂົ້າພີ່ນ້ອງເອີຍເນາະ. ກະຍັງໄຄວ່າມັນເປັນເສົາຕົ້ນໃຫຍ່ຢູ່. ກະແນມຕົ້ນໄມ້ນ້ອຍໆນີ້ບະເນາະ ພີ່ນ້ອງເອີຍ ແຕກນີ້ຄືແບບ ອໍ ຈັກໄມ້ສັງເຂົາເຈົ້າເອົາມາເຮັດເນາະ ຫຼາຍໆຢ່າງເດ້ພີ່ນ້ອງເອີຍ ໄມ້ກະໄດ້. ເອົາ ມື້ອື່ນຈັ່ງພໍ້ກັນພີ່ນ້ອງເອີຍເນາະ ດຽວໃຫ້ທາງຊ່າງເພິ່ນເຮັດວຽກອີກກ່ອນພີ່ນ້ອງເອີຍເນາະ. ມື້ອື່ນພໍ້ກັນໃໝ່ເນາະ ຄັນວ່າມີອີ່ຫຍັງຂາດ ກໍມີແຕ່ບອກກັນຫັ້ນແຫຼະເນາະ. ໂດຍ ໂດຍ ໂດຍ. ຕອນນີ້ລາວກໍບອກແລ້ວເດ້ວ່າອັນໄມ້ມັນຂາດພີ່ນ້ອງເອີຍເນາະ. ມັນຂາດຢູ່ປະມານ 40 ໂຕພີ່ນ້ອງເອີຍເນາະ. 40 ໂຕນີ້ກໍບໍ່ຮູ້ວ່າເສັ້ນໜຶ່ງເທົ່າໃດໄມ້ອັນນີ້ ຕອນບ່າວຈັນເພິ່ນສັ່ງ ຈັກ ເຮົາກໍບໍ່ໄດ້ເບິ່ງບິນນຳເພິ່ນພີ່ນ້ອງເອີຍເນາະ. ດຽວໄປຖາມບ່າວຈັນເພິ່ນອີກກ່ອນເນາະ ເພື່ອວ່າບ່າວຈັນເພິ່ນຢ້ານງົບບໍ່ມີນະພີ່ນ້ອງເອີຍເນາະ ຢ້ານສົມທົບກັນຫັ້ນນະ. ດຽວໄປຖາມກັນເບິ່ງອີກກ່ອນເດີອ້າຍເດີ. ໂດຍ ໂດຍ ເອົາ ຂອບໃຈຫຼາຍໆເດີ. ໂດຍ ໂດຍເນາະ. ໃຫ້ທາງອ້າຍເພິ່ນອັນເຮັດກ່ອນພີ່ນ້ອງເອີຍເນາະ ເຮົາເຂົ້າໄປຫານ້ອງນ້ຳເພິ່ນກ່ອນເນາະ. ລາວມາກໍຄືແບບຈວດຈາດ ອັນນີ້ອັນຂຸດຊ່ຳນີ້ເນາະອ້າຍເນາະ ແບບວ່າຈັບຮຽບຮ້ອຍແລ້ວນີ້ເນາະ. ໂອ້ ພີ່ນ້ອງເອີຍເນາະ ເພິ່ນກໍຂຸດລົງສ່ຳໃດສ່ຳໜຶ່ງຫັ້ນນະພີ່ນ້ອງ ແບບວ່າເຮົາປັບລະດັບມັນເນາະ ຄືແບບປັບລະດັບແລ້ວມັນຊິໂອເຄ ເວລາເຮົາຕັ້ງເນາະ ມັນຊິບໍ່ຕ່ຳບໍ່ສູງພີ່ນ້ອງເອີຍເນາະ. ທີມງານລາວເຮັດວ່ອງໄວເດ້ພີ່ນ້ອງເອີຍເນາະ ການຢູ່ເນາະ. ໄປຫານ້ອງນ້ຳກ່ອນພີ່ນ້ອງເອີຍເນາະ ບໍ່ຮູ້ວ່ານ້ອງນ້ຳເພິ່ນເຮັດອີ່ຫຍັງຢູ່ຕອນນີ້ເນາະ. ທາງໝູ່ເພື່ອນເນາະ ໝູ່ຄູ່ເຕັມເບິດຄືຢູ່ໃນນີ້ເນາະ. ເຂົ້າກັບນ້ຳໄວ້ມື້ອື່ນ. ອໍ ໂອເຄ ສະບາຍດີເດີ ສະບາຍດີເດີ. ໂດຍ ໂດຍ ມາຝາກນ້ອງນ້ຳກ່ອນ ອັນນັ້ນ ໂດຍ ໂດຍ ເອົາເອັມຮ້ອຍເຈົ້າກໍກິນແລ້ວເດີ ຄັນແມ່ນເຈົ້າຢາກເດີ. ລິດໂຟ ລິດໂຟກໍມີ. ເຄີຍກິນບໍ່? ເຈົ້າເອົາແນວຝາກໃຫ້ເພິ່ນແມ່ ເອົາຂອງຝາກ ນ້ອງນ້ຳ ນີ້ແນວຝາກລາວ ເອົາໃຫ້ແລ້ວ ມາ ຂ້ອຍຊິກິນນີ້ມາ ກິນເລີຍ ຮອດດອກ. ເຈົ້າໃຫ້ລາວຊີມເບິ່ງດູ. ນ້ອງນ້ຳໜ້ອຍໜຶ່ງ. ມີແຕ່ລະເບີດຫຼາຍ. ຄັບ ລະເບີດ ລະເບີດນີ້ໃຫຍ່ເດ້ ລະເບີດໃຫຍ່ເດ້ ຖາມ ຫາຍໃຈເດີ ປິວເລີຍນະ. ຖາມຄວາມຮູ້ສຶກກ່ອນບາດນີ້ເນາະ ຫຼັງຈາກທີ່ເຫັນເພິ່ນຂຸດຝັງຕີນເສົາແລ້ວກໍເນາະ ຊິຕື່ນເຕັ້ນເນາະ ນ້ອງນ້ຳເນາະ. ດີໃຈແລ້ວ ດີໃຈແລ້ວເນາະ. ໂດຍ ມື້ອື່ນນີ້ຄືຕ້ອງໄປຫາຄົນມາຍົກຫຼາຍຄົນຢູ່ແລ້ວນີ້ເນາະ. ໂດຍ ເປັນຫຍັງເນາະ. ໄດ້ຫຍັງອັນສູ່ເພິ່ນກິນເນາະ? ກິນໄຂ່ ທອດໄຂ່. ໂອ້ ທອດຫຼາຍໆເດີ. ໂດຍ. ຕຳໃສ່ໝາກຫຸ່ງ. ຕຳໝາກຫຸ່ງພ້ອມ ໂອເຄ. ໂດຍ ບ່າວຈັນໄດ້ຕຳໄດ້ ຂ້ອຍບໍ່ໄດ້ຮັບເດ້ ຂ້ອຍເປັນຕຳ. ບ່າວຈັນວ່າ ອ້າຍຕຳໃຫ້. ອ້າຍກັບມື້ອື່ນໄດ໋ ຍົກເຮືອນເຈົ້າແລ້ວແຫຼະ ອ້າຍກັບ. ໂດຍ. ກັບແລ້ວກໍມື້ໃໝ່ພຸ້ນແຫຼະ ມາໃໝ່ເນາະ ພີ່ນ້ອງເອີຍເນາະ. ມາເປັນອາທິດແລ້ວກໍເລີຍເນາະ ເມືອກ່ອນ ພີ່ນ້ອງເອີຍເນາະ ເມືອຕັ້ງຫຼັກກ່ອນ. ຫຼັກລົ້ມ. ຫຼັກລົ້ມແລ້ວ ກະເປົາແປແລ້ວ ກະເປົາແປແຮງແລ້ວເນາະ. ຂໍໂທດຂໍອະໄພເດີພີ່ນ້ອງເດີ. ແມ່ນ ເພາະວ່າຊ່ວງນີ້ ຮ້ອນ ອາກາດ ໜາວ ອາກາດຄືເປັນແນວນີ້ເນາະ ຕະຫຼອດເນາະ. ໂອ້ ປັບໂຕບໍ່ທັນອີ່ຫຼີເດ້ພີ່ນ້ອງ. ເຈັບຄໍ ແບບບາງທີກະເຫັນບໍ່ ມື້ນັ້ນນະ ຮ້ອນ ຮ້ອນອີ່ຫຼີຫຼໍ. ແມ່ນ. ເມື່ອວານນີ້ບັດໜາວບາດນີ້ ມື້ນີ້ກໍໜາວອີກ ມື້ນີ້ຕະແງດ ຕະແງດ ຕະແງດເດີເພິ່ນນະ. ໜາວບໍ່ໃສ່ເສື້ອຕົວດຽວເນາະ. ຂ້ອຍກໍງຶດເພິ່ນຄືກັນວ່າ. ແມ່ນ. ເວລາຍາມໜາວໃສ່ເສື້ອສອງໂຕ ບັດຍາມຮ້ອນໃສ່ເສື້ອສາມໂຕ. ສະແງດ ສະແງດ ສີ່ໂຕກໍໄດ້ເນາະ. ເນາະ ແປກຢູ່ເດ້ຄົນນີ້ພີ່ນ້ອງເນາະ. ເອົາໆໆເນາະ. ມັນຮ້ອນ ມັນຮ້ອນກໍເລີຍໃສ່ເສື້ອຫຼາຍ. ແມ່ນ ເພິ່ນບໍ່ໄດ້ໃສ່ເສື້ອໜາວ. ໂອ້ ພີ່ນ້ອງເອີຍເນາະ. ໃສ່ຫຼາຍມັນ ໃສ່ເສື້ອແລ້ວກໍຕຸ້ມຜ້ານຳຂ້ອຍ ຄັນໜາວ. ວ້າ ເນາະ ຄັນຮ້ອນນີ້ກໍຖອດອອກເບິດເລີຍຂ້ອຍ. ແນວມັນເລີຍ. ອໍ ມາເນາະ ເອົາມາເອີ້ນບ່າວຈັນເນາະ ຊິຕຳໝາກຫຸ່ງເນາະ. ໂດຍ. ບ່າວຈັນຮັບແລ້ວ ຕຳໝາກຫຸ່ງເດີ ຕຳໃຫ້. ມີແລ້ວບໍ່? ຕອນແລງກ່ອນຈັ່ງໄປຫາ. ບໍ່ ເຈົ້າຕຳບໍ່ເປັນບໍ່? ກໍວ່າຊິກິນສີມືເຈົ້າໄດ໋ນີ້. ມັນບໍ່ແຊບ. ໂອ້ ແຊບບໍ່ແຊບກໍກິນແຫຼະເນາະ. ມັນບໍ່ແຊບ. ບໍ່ແຊບ ບໍ່ແຊບກໍກິນ. ລອງເບິ່ງ ລອງເບິ່ງ ສີມືນ້ອງນ້ຳເບິ່ງ. ຕົກໃຈສຽງເລີຍ. ບໍ່ ເມື່ອກີ້ນີ້ສຽງເພງລອຍມາແຕ່ພຸ້ນ. ຂ້ອຍຄິດວ່າເປັນສຽງເພງ. ສຽງເພງມັນຢູ່ໃກ້ພີ່ນ້ອງ ຢ້ານຕິດລິຂະສິດເນາະ. ດີແລ້ວລາວເອົາກົບລົບໃຫ້ພີ່ນ້ອງເນາະ. ແມ່ນ. ອັນກົບສຽງຕົວນັ້ນພີ່ນ້ອງເນາະ. ມັນແຮງກວ່າ. ເອົາລະມາຖູຕຽງນີ້ກໍໄດ້ ມັນດັງສຽງ. ມື້ນີ້ມີຫຼາຍຄົນເຂົ້າມາຫາເນາະ ຄົບທີມແລ້ວລະວ່າ. ແມ່ນ. ຍັງເຫຼືອແຕ່ໃຜຍັງບໍ່ມາ? ລຸງເຮີມ. ລຸງເຮີມຍັງບໍ່ມາ. ລຸງເຮີມຍັງບໍ່ເຫັນເນາະ. ໂດຍ. ບ່າວຕູນ ບ່າວບຸນ ບ່າວຈັນ ບ່າວເພິ່ງ ບ່າວອີ່ຫຍັງ ລຸງໜວດ. ໂດຍ ລຸງໜວດກໍມາ. ມື້ນີ້ກໍບ່າວຈອນ ບ່າວນ້ອຍ ບ່າວໄລ. ໂດຍ. ໂດຍ. ບ່າວລາວສະຕູດິໂອ. ໂດຍ. ມື້ອື່ນເຮົາພໍ້ກັນເຮົາ ມື້ອື່ນຊິມາຍົກບ້ານຊ່ອຍຈັກໂມງ? ມື້ອື່ນນີ້ຊິບໍ່ໄດ້ພໍ້ແລ້ວຂ້ອຍ. ເອົ້າ. ໂດຍ. ເດີນທາງກັບກ່ອນ. ໂດຍ. ເດີນທາງກັບກ່ອນເນາະ. ໂດຍ. ກໍຄືແບບ ຄືວ່າແຫຼະ ວຽກ ຖ້າແບບເພິ່ນເລັ່ງດ່ວນກໍບໍ່ເປັນຫຍັງ ກໍເມືອກ່ອນກໍໄດ້. ກະທັນຫັນນະ. ທີແລກກໍວ່າຊິຢູ່ຖ້າຍາວບ້ານນ້ອງນ້ຳເພິ່ນນຳນີ້ແຫຼະພີ່ນ້ອງ ແຕ່ວ່າ ໂດຍ. ທາງບ້ານເພິ່ນໂທມາກັບເນາະ ກໍເລີຍກັບກ່ອນເນາະ. ກັບຫຼັງຫັນຢາກດ່ວນເລີຍເນາະ. ໂດຍ. ຕີກົງເພື່ອນ. ໃສ ຄືບໍ່ເຫັນໃສ່ຖົງມື ອັນເບັດດິດບັກພິກຕອນນັ້ນຄືເຫັນໃສ່ຖົງມື? ມື້ນີ້ບໍ່ໃສ່. ລືມບໍ່? ມັນບໍ່ໄດ້ຮ້ອນ. ຂະມັງບໍ່? ໄດ້ຂະມັງ. ບໍ່ ລາວວ່າຖ້າມັນແດດລາວຊິໃສ່ຖົງມື ມັນເຢັນລາວບໍ່ໃສ່. ມັນບໍ່ໄດ້ຮ້ອນເນາະ. ແປກເດ້ນ້ອງນ້ຳນີ້ພີ່ນ້ອງເອີຍເນາະ. ກໍໄດ້ ທາງນີ້ກໍເກືອບທຸກຄົນນະ. ທຸກຄົນເດ້. ຂ້ອຍເຫັນນະ ຄັນອາກາດຮ້ອນນະ ໃສ່ຖົງມືຖົງຫຍັງເລີຍຕິ. ແມ່ນ. ຂ້ອຍເຫັນທາງນ້ອງແພນມື້ນັ້ນຮ້ອນໆ ໃສ່ເສື້ອພໍດີຫ້າໂຕ. ມາ ຂ້ອຍລະວ່າ ແມ່ນ ນ້ອງແພນ ຫ້າໂຕເລີຍ ນ້ອງແພນກໍໃສ່ເສື້ອຄຸມ ຈົນຕົວເອງຊິເປັນລົມ. ຂ້ອຍທ້ວງ ເອົ້າ ເຈົ້າຄືອ້ວນແທ້? ບໍ່ໄດ້ອ້ວນ ກໍໃສ່ເສື້ອຫຼາຍ. ໃສ່ເສື້ອຫຼາຍໂຕ. ເສື້ອຫຼາຍໂຕ. ເສື້ອໝົດຫ້າໂຕ. ເພິ່ນວ່າເຢັນເພິ່ນນະ. ສາມສອງແພກັນໃສ່. ມາອີກແລ້ວ. ອໍ ມື້ແລງຊິນອນຫຼັບຢູ່ບໍ່ນ້ອງນ້ຳ? ສຽງດົນຕີມາອີກແລ້ວ. ນອນຫຼັບແລ້ວ. ເອົ້າ ຄິດວ່າຢ້ານຄິດນຳເຮືອນ. ບໍ່ຄິດເດ້ ຕອນນັ້ນຄິດຢູ່. ຕອນໃດ? ຕອນນັ່ງອັນນັ້ນ ຕອນຍັງບໍ່ໄດ້ເຮືອນເຊນະ. ອໍ ຕອນຍັງເຮືອນເຊນັ້ນຄິດຢູ່. ບໍ່ ສົມມຸດວ່າມ້າງເຮືອນໄປແລ້ວບໍ່ມີເຮືອນຢູ່ເນາະ. ໂດຍ. ພີ່ນ້ອງເອີຍເນາະ ອັນນີ້ກໍດີແລ້ວເນາະ ເພິ່ນໄດ້ເຮືອນໄດ້ຊານພີ່ນ້ອງເອີຍເນາະ. ເພາະວ່າເພິ່ນກໍຢູ່ມາເຮືອນເຊນີ້ປະມານ 6-7 ປີເນາະ. ແມ່ນ. ທີ່ຊຸມພໍ່ກັບແມ່ຢູ່ຫັ້ນນະ. ເອົ້າ ນ້ອງແມ່ ຂອງຝາກ. ຂອບໃຈເດີ. ຝາກຂ້ອຍນຳເດີ. ເອົ້າ ຊິຍົກຕໍ່. ຂອງຝາກ. ແມ່ນ. ຂອງຝາກຂ້ອຍແມ່ນຮອດດອກອັນນີ້ແຫຼະ. ຮອດດອກ ຮອດດອກ. ກິນເຂົ້າທ່ຽງແລ້ວບໍ່ມື້ນີ້? ກິນແລ້ວ. ກິນແລ້ວ. ໂດຍ. ໄດ້ຫຍັງກິນ? ກິນປາ. ທາງຊ່າງກໍກິນແລ້ວບໍ່? ກິນໝົດແລ້ວ. ອໍ ເອີ ໂດຍ. ຈ້າງເພິ່ນມາແຕ່ເຊົ້າພຸ້ນບໍ່ນີ້? ໂດຍ ມາແຕ່ເຊົ້າ ພຸ້ນ. ວ່າລາວມາແຕ່ເຊົ້າແຮງ ແຕ່ລາວເຮັດແປັບດຽວໜຶ່ງ ມັນຄືແບບເນາະ ແລ້ວລະ. ແຕ່ວ່າຊ່າງເພິ່ນເຮັດໄວເນາະ ມາເຖິງ ລາວວ່າ ອັນພວກເຫຼັກນະ ມັນຢູ່ນຳເສົາ ເສົາມັນບໍ່ຢາກຕົງປານໃດ ລາວກໍເລີຍວ່າຊິຕັດເຫຼັກອອກ ລາວວ່າ ກໍເລີຍວ່າ ເອີ ແລ້ວແຕ່ເຈົ້າ ເຈົ້າແບບອັນນັ້ນ ເຈົ້າກໍເອົາອອກວ່າ ອັນນີ້ມັນບໍ່ທ່ຽງກໍໄດ້. ເພາະວ່າມັນມີໂຕມີເຫຼັກ ໂຕບໍ່ມີເຫຼັກ. ແມ່ນ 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 ລາວຢາກແຈ້ງ ລາວກໍຕັດແລ້ວແຫຼະ ບອກລາວແລ້ວທີນີ້. ແຕ່ວ່າອັນນັ້ນກໍຂາດ ໄມ້ກໍຂາດ ໄມ້ອັນ 5 ຄູນ 10 ຂາດປະມານ 40 ໂຕ ລາວວ່າ. ໂອ້ ຫຼາຍຢູ່ ຍັງຫຼາຍຢູ່ເດ້ພີ່ນ້ອງເນາະ. ກໍຄືຕອນນີ້ບໍ່ຮູ້ວ່າທາງບ່າວຈັນເພິ່ນມີງົບບໍ່ ຫຼືວ່າຈັ່ງໃດ ທາງໝູ່ຄູ່ແຕ່ລະຄົນຫັ້ນນະ. ຄະແນນວ່າໝູ່ຄູ່ມີເທົ່ານັ້ນເທົ່ານີ້ແຫຼະ ເຮົາກໍຊິເອົາເງິນທີ່ສ່ວນທີ່ເຫຼືອທີ່ວ່າເຫຼືອຈາກຄ່າສ້າງຫັ້ນແຫຼະ ເຮົາຊິເອົາໃຫ້ໝູ່ຫັ້ນນະ. ເຮົາມີຢູ່ເງິນ ເຮົາມີກໍມີບໍ່ຫຼາຍແຫຼະ ເພາະວ່າປາຍມັນເດ້. ຂອງເຮົາກໍເຫຼືອແຕ່ຄ່າສ້າງແຫຼະຕອນນີ້ ແລ້ວກໍເງິນຈຳນວນໜຶ່ງ ທີ່ວ່າມັນ ແມ່ລາວໃຫ້ຊື້ເຂົ້າ ຊື້ ຕອນນັ້ນຊື້ແພບັດແພ ແລ້ວກໍຊື້ປີ້ງກຸ້ງປີ້ງໄກ່ເດ້ ຕອນເຮົາມາເດ້ ຊື້ເຂົ້າເດ້ເນາະ. ໃຫ້ທາງ ໂດຍ ອາຈານ ໂດຍ ໂດຍ ຄຸຍກັບນ້ອງນ້ຳເພິ່ນ. ໂດຍ ໄປກ່ອນ ເອົາໄປຍ່າງເບິ່ງ ໄປຍ່າງເບິ່ງ ທາງຊ່າງເພິ່ນໄປກ່ອນ. ໂດຍ ໂດຍ ດຽວເຈົ້າສະຫຼັດໂດຍສານເມື່ອໄຫຮ່ບໍ່? ສະບາຍດີເດີນ້ອງນ້ຳເດີ. ສະບາຍດີ. ມາຂໍໄມນະ. ດຽວ ຫ້ວຍ ລັດໂດຍສານເມື່ອ ໄຫຮ່ ຊ່າງເພິ່ນກ່ອນພີ່ນ້ອງ. ໂອເຄ ໂອເຄ. ເອົາເນາະ ພີ່ນ້ອງເອີຍເນາະ ດີໃຈນຳນ້ອງນ້ຳ ພີ່ນ້ອງເອີຍເນາະ ວັນທີ່ນ້ອງນ້ຳລໍຄອຍເນາະ. ແມ່ນ. ກໍມາແລ້ວເນາະ ມື້ອື່ນ ພີ່ນ້ອງເອີຍເນາະ ຍົກບ້ານໃໝ່ນ້ອງນ້ຳ ພີ່ນ້ອງເອີຍເນາະ. ຕອນນີ້ກໍກະກຽມຢູ່ ພີ່ນ້ອງເນາະ ກະກຽມເດັດອັນໝາກພິກຢູ່ ເດັດຂວັນມັນ ພີ່ນ້ອງເອີຍເນາະ. ຊິເອົາໄວ້ຕຳໝາກຫຸ່ງເນາະ ຕຳໝາກຫຸ່ງເນາະ ແລ້ວກະທອດໄຂ່ນຳ ລາວວ່າເນາະ. ເຈົ້າບໍ່ເປັນຄົນທອດໄຂ່? ບໍ່ໄດ້ ບໍ່ເປັນ. ທອດໄຂ່ກໍບໍ່ເປັນ? ມັນເປັນ ແຕ່ມັນບໍ່ແຊບ. ໂອ້ ເອົາໃສ່ແປ້ງນົວເກືອ ມັນຊິເປັນຈັ່ງໃດ? ກໍແຊບຄືເກົ່າແຫຼະ. ຢູ່ເຮືອນໃຜຈະເຮັດໃຫ້ກິນ? ບາງເທື່ອອີ່ແມ່ ບາງເທື່ອຂ້ອຍເຮັດ. ທີ່ກໍເຮັດເອົາເອງເນາະ. ໂດຍ. ກະແນມເຮັດເອົາເອງ ເຮົາຢາກແຊບ ເຮົາກໍໃສ່ໃຫ້ມັນຫຼາຍໆ ແປ້ງນົວກໍໄດ້ ເກືອ ກະແນມຢ້ານມັນເຄັມກໍໃສ່ນ້ອຍໆ. ຊຸມຂ້ອຍຍັງບໍ່ໄດ້ເຄີຍກິນສີມືນ້ອງນ້ຳຈັກເທື່ອ ພີ່ນ້ອງເອີຍເນາະ ຕັ້ງແຕ່ຮູ້ຈັກກັນມາ ພີ່ນ້ອງເອີຍເນາະ. ກໍມີແຕ່ວ່າເວລາຊິກັບບ້ານ ກິນເຂົ້າກ່ອນເດີ ຢູ່ກິນເຂົ້າກ່ອນເດີ. ຈັກເພິ່ນຊິເຮັດຫຍັງໃຫ້ກິນ ພີ່ນ້ອງເອີຍເນາະ. ມື້ນີ້ກໍກິນໄປແລ້ວລະວ່າ ເຂົ້າກິນກ່ອນໝູ່ເລີຍເນາະ. ຊຸມເຮົາກໍໄປຂຶ້ນບ້ານນັ້ນສາວມອນມາ ກໍກິນເຂົ້າມາແລ້ວແຫຼະ ພີ່ນ້ອງເອີຍເນາະ. ປະມານນີ້ແຫຼະພີ່ນ້ອງເນາະ ມື້ນີ້ເນາະ ອັບເດດໃຫ້ເບິ່ງນຳກັນສ່ຳນີ້ພີ່ນ້ອງ. ມື້ອື່ນຈັ່ງວ່າກັນອີກເທື່ອໜຶ່ງ. ຊ່າງເພິ່ນກໍຊິມາເຮັດເລື້ອຍໆແຫຼະບາດນີ້ພີ່ນ້ອງເອີຍເນາະ. ຫຼັງຈາກທີ່ເພິ່ນຍົກເຮືອນຍົກຊານນ້ອງນ້ຳຂຶ້ນ ແລ້ວກໍຕ້ອງມີການປ່ຽນແປງຫຼາຍຢ່າງແຫຼະບາດນີ້ເນາະ. ຄັນວ່າມັນບໍ່ພໍນັ້ນພໍນີ້ ເພິ່ນກໍຊິສັ່ງແຫຼະ ແບບພີ່ນ້ອງເອີຍເນາະ. ໄມ້ມັນກໍຊິບໍ່ກອບບໍ່ແກບເນາະພີ່ນ້ອງ ມັນລໍດົນແຫຼະ ມັນກໍເລີ່ມເນາະ ຊ່ວງໜຶ່ງນະພີ່ນ້ອງເອີຍເນາະ ມັນແດດແຮງ. ສົມມຸດວ່າມັນບໍ່ແດດສ່ຳນີ້ນະ ຄືແບບມັນກໍຖືວ່າໂອເຄຢູ່ຫັ້ນນະພີ່ນ້ອງເອີຍເນາະ. ຄັນວ່າແດດແຮງນີ້ກໍໂຈ້ ຄືວ່າແຫຼະພີ່ນ້ອງເອີຍເນາະ. ໂອເຄເດີນ້ອງນ້ຳເດີ. ໂດຍ. ດຽວຈັ່ງວ່າກັນໃໝ່ເດີນ້ອງເດີ. ໂດຍ. ດີໃຈນຳເດີ. ໂດຍ. ຍິ້ມເປີຍໆວ່າມື້ນີ້ເນາະ. ແລະ ດີໃຈ. ເດັດໝາກພິກກໍຍິ້ມຢູ່ພີ່ນ້ອງ ມັນເຂົ້າຕາກໍຍິ້ມເຊີຍແລ້ວວ່າ. ໂດຍ. ພີ່ນ້ອງເອີຍເນາະ. ໄປ ໄປປະເດີບັດນີ້ເດີ. ໂດຍ. ເອົາ ສະບາຍດີເດີນ້ອງເດີ. ໄປເນາະພີ່ນ້ອງ ບັດນີ້ເນາະ ກໍຊິປະມານນີ້ເດີພີ່ນ້ອງເດີ ອັບເດດໃຫ້ເບິ່ງນຳກັນລ່າສຸດເນາະ ເຮືອນຊານລານແປ້ນນ້ອງນ້ຳເນາະ ທາງອ້າຍແຫຼເນາະ. ກໍຄືແບບເພິ່ນຕັ້ງຕີນເສົາເນາະ ກຳລັງປັບລະດັບຢູ່ພີ່ນ້ອງເອີຍເນາະ. ຈະວ່າໄດ້ເບິດແລ້ວບໍ່ຈັກ ຫຼືວ່າຈັ່ງໃດກໍບໍ່ແນ່ໃຈປານໃດ ໜ້າຊິໄດ້ເບິດແລ້ວແຫຼະພີ່ນ້ອງເນາະ ປະມານນີ້ເນາະພີ່ນ້ອງເນາະ. ເອົາ ຈັ່ງໃດກໍຂອບຄຸນ FC ທຸກໆຄົນເດີ ທີ່ເປັນກຳລັງໃຈໃຫ້ເນາະ ບໍ່ວ່າຊິຢູ່ໃນ ແລະກໍຕ່າງປະເທດເນາະ. ຂອບຄຸນ FC ທຸກໆຄົນເລີຍພີ່ນ້ອງ. ມື້ນີ້ອັບເດດເນາະ ການສ້າງເຮືອນໃຫ້ນ້ອງນ້ຳເພິ່ນພີ່ນ້ອງເນາະ. ມື້ອື່ນມາຍົກເຮືອນນ້ອງນ້ຳຊ່ອຍກັນເດີພີ່ນ້ອງເດີເນາະ. ປະມານນີ້ເນາະພີ່ນ້ອງເນາະ. ເອົາ ສະບາຍດີ ແລະ ສະຫວັດດີເດີພີ່ນ້ອງ ໄວ້ພໍ້ກັນໃໝ່ເດີ ເບິດສູ່ຄູ່ສູ່ຄົນພີ່ນ້ອງ.